ໃຫ້ເປັນໂຕໂລດ ໂອແກ້ວເອີຍ. ຈັດເປັນໂຕເລີຍບໍ່? ແມ່ນ ແລ້ວເພິ່ນຈຶ່ງແຍກກັນບໍ່ອອກ. ໃຫ້ໃຜ ໃຫ້ໃຜ ໄດ້ບໍ່ພົນບໍ່? ເອົາເນາະ. ເພິ່ນຈຶ່ງໄດ້ເລືອກຖືກ. ນີ້ກະພຸ້ນລະ ເອົາພຸ້ນລະ. ເອົາ ເອົາ. ມີຫ້າຊຸດນີ້ແຫຼະພີ່ນ້ອງເອີຍ. ກະບໍ່ແພງ. ບໍ່ພໍບໍ່? ຖືກຢູ່ບໍ່ເນາະ? ເອົາ ໂອເຄ ຄຳວ່າບໍ່ຈັບໃຫ້ແລ້ວມັນ ເຂົາຊິບໍ່ຮູ້ເອົາອີກ. ອັນນີ້ເສື້ອຄູ່ນີ້ ຄູ່ນີ້ ອັນນີ້ໃຫ້ນ້ອງ ນ້ອງອີ ອັນນີ້ນະ. ໂອ້ ຄັກເອີຍເນາະ. ເຈົ້າ ບັດທີນີ້ກະໃຫ້ຜູ້ລະນີ້ ຄົບຢູ່ບໍ່? ຄືວ່າບໍ່ພໍ. ເອົາ ພໍຢູ່ບໍ່? ສອງຊຸດບໍ່ຈັກຢູ່ໃນນີ້ຮະ ມີສອງ. ເອົາ ເຈົ້າມາເອົາ. ໂດຍ ສະບາຍດີ. ຖ່າຍຄລິບຢູ່. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກະມາຫາທາງນ້ອງໆ ທີ່ວ່າເດັກກຳພ້າຫັ້ນພີ່ນ້ອງເອີຍ ແລ້ວກະຫານ້ອງອີ ນ້ອງເຮືອຍຫັ້ນແຫຼະພີ່ນ້ອງເອີຍ ທີ່ວ່າບ່າວແກ້ວກະເຄີຍມາຫາເພິ່ນຕະຫຼອດເນາະພີ່ນ້ອງ. ແຕ່ວ່າມື້ນີ້ກະຊິມາຫາອີກເນາະພີ່ນ້ອງເອີຍ ແລ້ວກະຢາກໃຫ້ພໍ່ແມ່ພີ່ນ້ອງຕິດຕາມຮັບຕິດຕາມຊົມທາງ FC ກະໄດ້ເນາະ. ເປັນຈັ່ງໃດເນາະ ສະພາບຄືຕອນນີ້ ບ່າວແກ້ວກະມາຮອດບ້ານນ້ອງ ນ້ອງອີ ນ້ອງເຮືອຍ ແລ້ວກະທີ່ເດັກກຳພ້າຫັ້ນພີ່ນ້ອງເອີຍ. ໂອເຄ ຖືວ່າໄປຕິດຕາມຮັບຕິດຕາມຊົມໄປນຳກັນ. ສະບາຍດີພໍ່ແມ່ພີ່ນ້ອງ FC ເນາະ ແຕ່ວ່າບ່າວແກ້ວກະມາຮອດບ້ານນ້ອງອີແລ້ວພີ່ນ້ອງເອີຍ. ບ້ານ ເຮືອນຊານຂອງເພິ່ນເນາະພີ່ນ້ອງເນາະ. ມື້ນີ້ບ່າວແກ້ວກະຊິມີຂ່າວດີເນາະ ມາເອົາເສື້ອຜ້າມາໃຫ້ເນາະພີ່ນ້ອງເນາະ. ຖືວ່າທາງນ້ອງໆເພິ່ນກະບໍ່ມີເສື້ອນຸ່ງເນາະພີ່ນ້ອງເນາະ ຖືວ່າເສື້ອກະຂາດໆ ຄືນ້ອງອີກະໄດ້. ແລ້ວກະບ່າວແກ້ວກະຊິມາມອບໃຫ້ເນາະພີ່ນ້ອງເນາະ ກະຄືວ່າຊິເອົາມາໃຫ້ເນາະ ຄົນລະຊຸດເນາະພີ່ນ້ອງເນາະ. ເຮັດຫຍັງເດເນາະ? ໜຶ້ງເຂົ້າ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ໜຶ້ງເຂົ້າບໍ່ລູກຫຼ້າ? ໂດຍ ຄືບໍ່ຂ້າງໝໍ້ໜຶ່ງ? ໄປເອົາໝໍ້ໜຶ່ງມາຂ້າງໄປລູກຫຼ້າໄປ. ໂອ້ ພີ່ນ້ອງເອີຍ ກະໂປະກະໂປະ. ນີ້ ໄປເອົາ ໄປເອົາ. ນ້ອງເພິ່ນເນາະ ມີແຕ່ນຸ່ງ ນຸ່ງອັນນະ ພີ່ນ້ອງເອີຍ ນຸ່ງສິ້ນເປັນຈົບດີເນາະ. ນ້ອງອີເພິ່ນ ໂອ້ ເນາະ. ໜາວບໍ່ລູກ? ໜາວບໍ່? ໜາວ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ຍັງ. ຍັງບໍ່? ໂອ້ ໄດ້ເສື້ອຄືສີດຽວແທ້ລູກ ໄດ້ເສື້ອສີດຽວ. ໂດຍ ມາພີ້ ມາພີ້ລູກຫຼ້າ ມາ ເອົາໝໍ້ໜຶ່ງ ເພິ່ນກຳລັງຊິໜຶ້ງເຂົ້າພີ່ນ້ອງເອີຍ. ໂອ້ ກະບາກະບອນລະພີ່ນ້ອງເນາະ. ແມ່ຫຼ້າໄປໃສລູກ? ໄປເອົາຟືນ. ອໍ ໄປເອົາຟືນ ໄປເອົາຄູ່ມື້ບໍ່? ອີຫຼ້າບໍ່ໄດ້ໄປບໍ່? ໄປບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍ ແຕ່ວ່າ ນີ້ ນັ້ນໆໆ ເດັກກຳພ້າ. ເປັນຈັ່ງໃດ ມັນສູງບໍ່? ສູງແຮງ ບໍ່ມີອັນບັງເລີຍພີ່ນ້ອງເອີຍ. ໂອ້ ບໍ່ມີສັງກະສີເນາະພີ່ນ້ອງເອີຍ. ບ່າວແກ້ວກໍໄດ້ ຢາກເອົາສັງກະສີມາແລ້ວກໍໄດ້ ກໍຕາບໍ່ມີຄືກັນ. ໂອ້ ໄປເອົາເຂົ້າມາໃສ່ແຫຼະລູກ. ໄປ ໄປເອົາເຂົ້າມາໃສ່ໄປ. ໂອ້ ພີ່ນ້ອງເອີຍ ແຕ່ລະມື້ເນາະ ທາງນ້ອງອີເພິ່ນກໍໄດ້ ຜູ້ຍິງກະເພິ່ນແຫຼະຜູ້ໃຫຍ່ ແລ້ວກະນ້ອງເຮືອຍເນາະພີ່ນ້ອງນີ້ ຜູ້ໜຶ້ງເຂົ້າໜຶ້ງນ້ຳໃຫ້ສູ່ນ້ອງໆກິນ ແລ້ວກະພໍ່ແມ່. ສະແດງວ່າພໍ່ນີ້ບໍ່ໄດ້ມາແລ້ວບໍ່ລູກ? ບໍ່ມາ ມັນຕ່ຳລະເດ້ລະ. ພໍແລ້ວ ຢູ່ທາງເທິງພຸ້ນ. ແມ່ໄປແຕ່ດົນລະບໍ່? ລາວໄປມາ ຫາກະໄປກີ້ນີ້. ໂດຍ ໄປໃສນະລູກ? ບໍ່ ເຈົ້າຊິໄປໃສ? ມາພີ້. ມາພີ້ ຊິຖາມ. ອ້າວ ນັ່ງລົງ ນັ່ງລົງ ນັ່ງລົງ. ໂອ້ຍ ເປັນຫຍັງຄືບໍ່ປ່ຽນເຄື່ອງລູກ? ບໍ່ປ່ຽນ. ມັກເສື້ອນີ້ບໍ່ ຫຼືວ່າມັນອຸ່ນບໍ່ໂຕນີ້ນະ? ບໍ່ລູກ? ມັນບາງ. ຮະ? ມັນບາງ. ມັນບາງ. ຢາກໄດ້ເສື້ອບາງບໍ່? ໂອ້ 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 ຄືຕ່າງໃຫຍ່ແທ້ລູກ. ພີ່ນ້ອງເອີຍ ແບະໆຢູ່. ກິນເຂົ້າກັບຫຍັງມື້ນີ້ນະ? ຕົ້ມໝີ່. ຕົ້ມໝີ່. ໃຜເອົາໝີ່ມາໃຫ້ລູກ? ຮະ? ໃຜເອົາໝີ່ມາໃຫ້? ບອກດູ ບ່າວຍາວ. ບ່າວຍາວ. ໂດຍ ບ່າວຍາວເອົາໝີ່ມາໃຫ້. ປະອັນກ່ອນ. ເອົາມາໃສ່ເລີຍກໍໄດ້ລູກ ເອົາມາໃສ່ເລີຍກໍໄດ້. ເຂົ້ານະ ບໍ່ເປັນຫຍັງ ໃສ່ໂລດ ເພາະວ່າມັນພົດຂຶ້ນມາແລ້ວກະມັນກະອາຍຂຶ້ນເລີຍ. ບໍ່ໄດ້ໄປຂຸດຂຽດບໍ່ລູກມື້ນີ້ນະ? ບໍ່ໄດ້ໄປຂຸດ. ອ້ວນ. ໄດ້ນອນກາງຄືນໜາວບໍ່? ໜາວເນາະ. ພີ່ນ້ອງເອີຍ ອຶບ ເອົ້າ ໂອ້ ແຂງແຮງ. ໄປ ນັ່ງ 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 ນັ່ງ. ນ້າບ່າວວ່າຊິເອົາເສື້ອ ສົ່ງເສື້ອເອົາມາໃຫ້ ເອົາບໍ່? ເອົາບໍ່? ເອົາເນາະ. ໂດຍ ນ້າບ່າວເອົາສົ່ງເສື້ອ ຊິເອົາມາໃຫ້ ເສື້ອຜ້ານະ ພໍໄດ້ນຸ່ງ ພໍໄດ້ປ່ຽນ. ມີແຕ່ກິນໝີ່ຕະຫຼອດບໍ່ລູກ? ກິນໝີ່. ໂດຍ ບໍ່ມີອັນກິນບໍ່? ພີ່ນ້ອງເອີຍ. ຕອນເຊົ້າໃຜລຸກໜຶ້ງເຂົ້າລູກ? ຂ້ອຍ. ເຈົ້າບໍ່? ປະ ປະ. ຕອນແລງກໍເຈົ້າກັບນ້ອງອີ. ມີຫຍັງກິນແລງລູກ? ບໍ່ມີ ບໍ່ມີ ມີແຕ່ຊິລວກໝີ່ກິນບໍ່? ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ. ໄດ້ກິນໝີ່ນະ ແຊບບໍ່ລູກ? ແຊບບໍ່? ເອົາ ນີ້ ຮູ້ຈັກໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ແມ່ເຈົ້າປະມານຈັກໂມງເພິ່ນຊິມາ? ປະມານ 3-4 ໂມງ. ໂດຍ ໂດຍ. ທາງບ່າວນິວກໍມາເນາະ ພີ່ນ້ອງເນາະ ຖືວ່າບ່າວແກ້ວຊິຕ້ອນຮັບເພິ່ນກ່ອນຈັກໜ້ອຍເນາະ ພີ່ນ້ອງເອີຍ. ບ່າວນິວກັບທີມງານດຽວ ພີ່ນ້ອງເອີຍ. ທາງນ້ອງໆເພິ່ນ. ໂດຍ ເຈົ້າ ສະບາຍດີ. ໂດຍ ມາຜູ້ດຽວບໍ່? ມາກັບທີມງານຫຼາຍຄົນຢູ່. ຈັກຄົນ? ຫ້າຄົນ. ຫ້າຄົນ. ໂດຍ ເຈົ້າ ເນາະ ພີ່ນ້ອງ FC ທຸກທ່ານເນາະ. ໂດຍ ບ່າວແກ້ວມາປະຈຳການຢູ່ພີ້ບໍ່? ແມ່ນແລ້ວ ຂ້ອຍກໍຫາກໍມາຄືກັນ. ແມ່ນ ຫາກໍມາຮອດ ກະມາຖ້າບ່າວລີແດ່ ເພິ່ນກະສົ່ງບອກວ່າ ບ່າວແກ້ວ ເຈົ້າອອກໄປຖ້າກ່ອນຢູ່ພຸ້ນເດີ ຈະເຈີກັນຢູ່ບ້ານນ້ອງກິກ ເພິ່ນວ່າ. ກະທາງນ້ອງໆເພິ່ນ. ອັນນີ້ບໍ່ ນ້ອງໆເຫັນໃນຄລິບນະ? ແມ່ນແລ້ວ ອັນນີ້ແຫຼະ. ກຳລັງໜຶ້ງເຂົ້າຢູ່. ແມ່ນ. ກະຊົງຜົມກໍໄດ້ເນາະ. ຜູ້ຍິງຫຼືຜູ້ຊາຍນະ? ຜູ້ໃດ? ຜູ້ນີ້? ແມ່ນ ຊົງຜົມເທ່ ໆ. ກະຜູ້ຍິງແຫຼະ. ຜູ້ຍິງບໍ່? ແມ່ນແລ້ວ. ໂດຍ ໂອ້ ສີ່ຫ້າຄົນ. ສະບາຍດີບັກຫຳ. ໂອ້ ສະບາຍດີ. ໂດຍ ມາເຖິງແລ້ວ. ກະຫາກະມາຮອດຫວ່າງໃດນີ້ແຫຼະ ກະເຫິງເຕີບຢູ່ ກັບໄປຫານ້ອງກິກແຫຼະ. ມາແລ້ວບໍ່? ແມ່ນແຫຼະ ຫາແຕ່ເພິ່ນມາແຫຼະ. ກະເພິ່ນຕອນນີ້ກະບໍ່ສະບາຍແດ່ ເປັນໄຂ້. ເອົ້າ ໄດ້ເງິນຫຼາຍເປັນໄຂ້ຊະ. ຄືເປັນໄຂ້ແດ່ ແລ້ວກະເປັນຫວັດນີ້ແຫຼະ. ແມ່ເພິ່ນກະບໍ່ສະບາຍ. ໂດຍ ບໍ່ວ່າໃຜແລ້ວຕອນນີ້. ແມ່ນແຫຼະ ອາກາດມັນປ່ຽນ. ເປັນໄອ. ໂດຍ ເປັນໄອເປັນຫວັດ. ຮອດຊ່ວງມັນ. ແມ່ນແຫຼະ. ໜຶ້ງເຂົ້າຄືເກົ່າຕິ? ແມ່ນ ໜຶ້ງເຂົ້າຄືເກົ່າ ນ້ອງເພິ່ນກໍໄດ້. ໂດຍ. ອັນນັ້ນອ້າຍກົກບໍ່? ແມ່ນ ຜູ້ນີ້ແຫຼະອ້າຍກົກ. ຜູ້ນີ້ຍັງບໍ່ເຄີຍບໍ່? ຍັງເດ້ ບໍ່ເຄີຍມາໃດ ຄັ້ງແລກ. ບ່າວນິວມີແຕ່ເຂົ້າມາແຕ່ພຸ້ນບໍ່? ແມ່ນ ນ້ອງກິກ. ແມ່ນ. ເຮັດດຽວແຫຼະ. ເຫັນຢູ່ ແລ້ວກະຕອນນີ້ກະນ້ອງກິກກະຖ້າຢູ່ວ່າ ທາງນ້າບ່າວວ່າ ຈະນ້ອຍມີອັນ ທາງອັນນ່າ ເພິ່ນຊິມາຫາ ເພິ່ນວ່າ ໄດ້ຢູ່ ກະທັງບ່າວລີ ແລ້ວກະທີມງານເຮົານີ້ແຫຼະ ເພິ່ນກະວ່າຖ້າຕ້ອນຮັບເພິ່ນຢູ່ ເພິ່ນວ່ານະ. ໂດຍ ໂດຍ. ໄດ້ຄືກັນເນາະ. ບອບບີ້ບໍ່ໄດ້ມາບໍ່? ມາຢູ່. ມາ. ພາກັນມາເບິດທີມງານ. ເອົາ ຄຸຍກັບນ້ອງໆກ່ອນ. ໂດຍ. ໂອເຄ ໂອເຄ. ໂດຍ ໂດຍ. ໄດ້ແລ້ວ ເອົາລົງເລີຍ. ໂດຍ. ໂອ້ ພີ່ນ້ອງ. ບໍ່ແມ່ນເຂົ້າແຕ່ວານນີ້ບໍ? ເຂົ້າເຢັນ. ເຂົ້າເຢັນແຕ່ວານນີ້ບໍ? ກິນບໍ່ເບິດ ແລ້ວກະອຸ່ນຕໍ່ເລີຍ. ມັນຊິບໍ່ແລ້ວບໍ່ລູກ? ໂອ້ ອຸ່ນ ອຸ່ນເລີຍ. ຝາໝໍ້ເພິ່ນກໍ ພີ່ນ້ອງເອີຍ. ຟືນຄືຍັງຫຼາຍຢູ່. ແມ່ລະໄປເອົາຟືນອີກ. ເອົາມາໄວ້ ເອົາມາໄວ້ເນາະ ເອົາໄວ້ດັງມື້ອື່ນມື້ຮືເນາະ. ຄືວ່າລະພີ່ນ້ອງເອີຍ ກະບໍ່ມີແນວບັງ ແລ້ວກະຟືນກະມັນຢາກເປືອງເດ້ນີ້ພີ່ນ້ອງເອີຍ. ລຸກວາບໆໆຢູ່ ແຕ່ວ່ານ້ຳຍັງບໍ່ພົດເທື່ອເດ້ນີ້ ແຕ່ໄຟມັນລຸກເລີຍ. ໂອ້ ບໍ່ມີແນວບັງພີ່ນ້ອງເອີຍ. ຈື່ບໍ່ ນ້າບ່າວຜູ້ມານີ້ ຈື່ບໍ່? ຮະ? ນ້າບ່າວສູງໆນີ້ຈື່ບໍ່? ຈື່ເພິ່ນບໍ່? ຈື່. ຊື່ແນວໃດນ້າບ່າວນະ? ບ່າວຍາວ. ບ່າວຍາວ. ກະໂຕລາວກະຍາວເນາະ ຊື່ກະບ່າວຍາວ. ໄຜ? ເອົາໃສ່ ໃສ່. ອຶບ ອຸ້ຍ ມັນຊິເຫ່ຍລະ. ມື້ໜ້ານະ ຊັກນະເດີ ຕິບເຂົ້າເດີລູກ. ມັນຂີ້ຝຸ່ນໃດນີ້ ຂີ້ຝຸ່ນແຮງເລີຍ. ແມ່ນ ເພິ່ນໜຶ້ງແຕ່ເຂົ້າ. ເອົາເນາະພີ່ນ້ອງ ທາງບ່າວແກ້ວກະມາມອບເຄື່ອງ. ໂອ້ ເອົາ ແລ້ວກະເຂົ້າໜົມແດ່ ເອົາ ແລ້ວກະເສື້ອຜ້າ ພີ່ນ້ອງເອີຍ. ແລ້ວກະທາງຜູ້ໃຫຍ່ໃຈດີທາງຝັ່ງໄທຝາກເງິນມາໃຫ້ 300,000 ກີບ ແລ້ວກະບ່າວແກ້ວກະມາແບ່ງປັນ ເພາະວ່າທາງແມ່ໃຫຍ່ເພິ່ນກະສົງສານບ່າວແກ້ວ ກະເລີຍບ່າວແກ້ວກະຊື້ເສື້ອຜ້າມາແບ່ງປັນໃຫ້ນ້ອງໆ ປະມານຫ້າຊຸດນີ້ລະພີ່ນ້ອງເອີຍ ມີແຕ່ຊຸດກິລານີ້ແຫຼະ. ໂອ້ຍ ຈັກຖືກຫຼືບໍ່ຖືກລະພີ່ນ້ອງເອີຍ. ດີລະ ດີລະ. ເອົາ ປັນກັນໃສ່ເດີ. ບໍ່ໄດ້ຈັບໃຫ້ເພິ່ນເບິ່ງບໍ່ ໂຕໃດ? ຈັບໃຫ້ເປັນໂຕໂລດ ໂອເຄເອີຍ. ຈັບເປັນໂຕເລີຍບໍ່? ແມ່ນ ແລ້ວເພິ່ນຈຶ່ງແຍກກັນບໍ່ອອກ ໃຫ້ໃຜ ໃຫ້ໃຜ ໄດ້ບໍ່ພົນບໍ່? ເອົາເນາະ. ເພິ່ນຈຶ່ງໄດ້ເລືອກຖືກ. ນີ້ກະກຸຫຼາ ເອົາ ກຸຫຼາ ມີຫ້າຊຸດນີ້ແຫຼະພີ່ນ້ອງເອີຍ. ກະບໍ່ແພງ ບໍ່ພໍບໍ່? ຖືກຢູ່ບໍ່ເນາະ? ເອົາ ໂອເຄ ຄຳວ່າບໍ່ຈັບໃຫ້ແລ້ວມັນ ເຂົາຊິບໍ່ຮູ້ເອົາອີກ. ອັນນີ້ເສື້ອໂຕນີ້ ໂຕນີ້ ໂຕນີ້ໃຫ້ນ້ອງອີ ໂຕນີ້ນະ. ໂອ້ ຄັກເລີຍເນາະ. ເຈົ້າ ແລ້ວໂຕນີ້ກະໃຫ້ຜູ້ລະນີ້ ຄົບຢູ່ບໍ່? ຄືວ່າບໍ່ພໍ. ເອົາ ພໍຢູ່ບໍ່? ສອງຊຸດບໍ່ຈັກຢູ່ໃນນີ້ຮະ. ມີສອງ. ເອົາ ເຈົ້າມາເອົາ. ໂດຍ ສະບາຍດີ ຖ່າຍຄລິບຢູ່. ເອົາເນາະ ພໍ່ແມ່ພີ່ນ້ອງ ຖືວ່າບ່າວແກ້ວກໍມີສົ່ງເສື້ອເນາະ ມາຊື້ມາຝາກໃຫ້ນ້ອງໆເພິ່ນເນາະ ພີ່ນ້ອງເນາະ. ຖືວ່າກໍຄືພໍ່ແມ່ໄດ້ເຫັນເນາະ ຖືວ່າທາງນ້ອງນີ້ກະຂາດເຂີນທາງດ້ານນຸ່ງຫົ່ມ ແລ້ວກະເຂົ້າສານອາຫານແຫ້ງ ອາຫານແຫ້ງນີ້ກະຂາດເຂີນຫຼາຍເນາະ ພີ່ນ້ອງເນາະ. ກະຄືທີ່ FC ຄອມເມັນມາ ແລ້ວກະບ່າວແກ້ວກະບໍ່ມີຄວາມສາມາດຢາກຊ່ອຍເຫຼືອກວ່ານີ້ອີກພີ່ນ້ອງເນາະ ແຕ່ວ່າບໍ່ມີຄວາມສາມາດຊິຊ່ອຍໄດ້ເນາະພີ່ນ້ອງ. ແຕ່ວ່າມີນ້ຳຈິດນ້ຳໃຈຂອງບ່າວແກ້ວກໍສ່ຳນີ້ເນາະ ທາງແມ່ໃຫຍ່ເພິ່ນຝາກໃຫ້ ແລ້ວກໍບ່າວແກ້ວກໍຊື້ມາແບ່ງມາປັນເນາະພີ່ນ້ອງເນາະ. ເອົາເນາະ ພໍ່ແມ່ພີ່ນ້ອງ ຖືວ່າທາງບ່າວແກ້ວກໍ ທາງ FC ກໍຂໍຢູ່ດີມີແຮງ ສຸຂະພາບແຂງແຮງ ບ່າວແກ້ວກໍຊິຂໍໂຕກັບກ່ອນເນາະພີ່ນ້ອງເນາະ. ຂອບໃຈເດີ. ໄດ້ບໍ່? ໄດ້ແລ້ວ.